ມີບໍ່ເງິນໃນຖົງຮະ? ມີ. ຈົກມາປັນ ເທົ່າໃດ ເທົ່າໃດ? ເອົາເບິ່ງຢູ່ຫະ ຈັກພັນ ມາປັນຂ້ອຍແດ່ນະ. ແລ້ວມີບໍ່ຜູ້ຂາຍໝາເທົ່ານີ້ນະ? ອຶດແລ້ວ ມັນກໍບໍ່ມີແລ້ວ. ຂ້ອຍແກ້ຄຸກພ້ອມ ຂາຍທັງ ມັນເບິດຍຸກມັນລະ ຂາຍໝາ. ແຕ່ເກົ່າເຫັນຢູ່ເຂົາແກ້ຄຸກຂາຍ. ຖາມລາວບໍ່ຮູ້ເລື່ອງ ສາວໃບນະ. ແມ່ນ ຜູ້ ຢູ່ເບື້ອງຫຼັງແມ່ນອ້າຍເທີດ. ອ້າຍເທີດ ຄືລາວເວົ້າຫັ້ນແຫຼະ ບໍ່ຟັງຄວາມຜົວຄວາມໃຜຫວາ. ບໍ່ຟັງຄວາມຜົວ ຟັງຄວາມໃຜ ລາວວ່າຢູ່ ຜົວບໍ່ກິນ ລາວກໍຢາກຢູ່ ເຮົາກໍ ຢາກຢູ່ ຢາກຢູ່ ຢາກໃຫ້ລາວກິນຢູ່ ສາວໃບກໍໄດ້ ມັນທຳບໍ່ຈັກແນວເຮັດ ເຂົ້າໃກ້ບໍ່ໄດ້ລະເດ້. ເອົາ ລາວຢາກເມືອບ້ານລາວລະວ່າດຽວນີ້ນະ ຫຼືວ່າລາວຊິມາຈັບຄົນບ້ານຫີນນ້ຳອ້ອຍ ພວກຂາຍໝານະ ບໍ່ຈັກ. ລາວເມືອ ລາວໄປແລ້ວບໍ່? ລາວຊິໄປແລ້ວແຫຼະ. ລາວລຸກແລ້ວ ລຸກແລ້ວ. ຄັນລາວໄປທາງພຸ້ນ ຂ້ອຍລັດທາງສະຫວັນພີ້ ຂ້ອຍໄປແຈ້ງຕຳຫຼວດນະ ເອົາໝົດເລີຍ ທັງແມ່ ທັງລູກ ທັງ ເຈົ້າຈັ່ງໜີ ຜູ້ໃດ ຜູ້ໃດເອົາໝົດ. ອ້າຍເທີດປົບ ຄັນຂ້ອຍເຮັດນີ້ໝົດເລີຍ. ອ້າຍເທີດຊິປົບຫຍັງ ໃຜຊິກ້າຈັບອ້າຍເທີດນະ ຈັບນະແມ່. ແລ້ວຂ້ອຍຊິໃຫ້ເອົາເຂົ້າເມືອງຊົນພຸ້ນ ຄັນຈັບ.